ວິທີເຮັດປາບູໜຶ້ງຊີອິ້ວແບບໃດບໍ່ໃຫ້ເໝັນໃຫ້ຄາວ ພວກເຈົ້າມາເບິ່ງວິທີຂ້ອຍເດີ. ຂ້ອຍຮັບຮອງເລີຍວ່າ ໄປເຮັດໃຫ້ພໍ່ປູ່ແມ່ຍ່າ ຫຼືວ່າເຮັດໃຫ້ຫົວໜ້າຫົວຕາກິນນີ້ ຄືເຂົາຖືກໃຈແນ່ນອນ ບໍ່ເໝັນບໍ່ຄາວ. ຂະໜາດວ່າຫົວໜ້າຂ້ອຍເນາະ ເພິ່ນເປັນລູກຄົນຈີນ ເພິ່ນມັກກິນປາໜຶ້ງຊີອິ້ວ ແຕ່ເປັນປາທະເລ ປາແມ່ນ້ຳເພິ່ນບໍ່ມັກ ເພິ່ນຍັງວ່າມັນແຊບວ່າຊັ້ນ ຍົກໂປ້ໃຫ້ແລ້ວໃຫ້ອີກເນາະ. ຄືໄດ້ປາບູມາໂຕໜຶ່ງບັກໃຫຍ່ໜຶ່ງພີ່ນ້ອງ ປາບູໂຕນີ້ກິໂລ 2 ແຕ່ວ່າຂ້ອຍຊິຂ້າມຂັ້ນຕອນການຊຳແຫຼະໄປ ແລ້ວກໍຊິມາຖ່າຍຕອນທີ່ວ່າລ້າງປາບູພີ່ນ້ອງ. ການລ້າງປາບູຂອງຂ້ອຍກໍຄື ເອົາເກືອໃສ່ ແລ້ວກໍນ້ຳສົ້ມສາຍຊູ ແລ້ວກໍຂີງ ແລ້ວກໍເຂົາເອີ້ນວ່າໃບໝາກຂີ້ຫູດໄໝ ໝາກຂີ້ຫູດ ບໍ່ແມ່ນໃບມັນ ແລ້ວກໍຕົ້ນຫອມນະ ເອົາມາບີໆໃສ່ກັນແບບນີ້ ເພື່ອໃຫ້ນ້ຳມັນຂອງເຄື່ອງສະໝຸນໄພເຮົາມັນແຕກ ຫຼືວ່າໃຫ້ມັນລະເຫີຍໃສ່ກັນ. ບາດນີ້ຊິເອົາປາບູນີ້ມາແຊ່ໄວ້ປະມານ 5 ນາທີ ມັນໄດ້ທີ່ ຫຼືວ່າຄົບ 5 ນາທີແລ້ວ ມາລ້າງໆຖູໆແບບນີ້ພີ່ນ້ອງ ລ້າງຖູເອົາຄາບເລືອດຄາບຄາວມັນອອກໃຫ້ມັນເບິດເລີຍ. ມັນມີຄາບເລືອດຕິດ ເວລາເຮົາໄປເຮັດໃຫ້ຫົວໜ້າເຮົາກິນ ຫຼືວ່າໃຫ້ຄອບຄົວເຮົາກິນ ມັນຊິມີກິ່ນຄາວ ກິ່ນສາບ ມັນຊິບໍ່ແຊບແລ້ວນະພີ່ນ້ອງ. ລ້າງແບບນີ້ແລ້ວ ເຮົາກໍເອົາໄປລ້າງນ້ຳສະອາດອີກລອບໜຶ່ງເດີພີ່ນ້ອງເດີ. ບາດນີ້ຊິມາຕຽມຂັ້ນຕອນການເຮັດເລີຍ ເພາະວ່າເຄື່ອງຄຽງອັນອື່ນແມ່ນຂ້ອຍຕຽມໄວ້ລຽບຮ້ອຍ ກໍຄືມີຫອມໃຫຍ່ ແລ້ວກໍໝາກພິກແດງຈິນດາຫັ້ນແບບນີ້ ຜັກຂຶ້ນຊ່າຍ ແລ້ວກໍຕົ້ນຫອມກັບຂີງພີ່ນ້ອງ ແລ້ວແຕ່ຄວາມສະດວກເລີຍ. ເຄື່ອງຄຽງມາຕັ້ງໝໍ້ກະທະເລີຍ ໝໍ້ກະທະຂ້ອຍຊິໃສ່ທີ່ແບບວ່າມີໃບເຕີຍ ແລ້ວກໍຫອມໃຫຍ່ຊອຍແບບນີ້ ແລ້ວກໍຂີງພີ່ນ້ອງ ເອົາຕະແກງມາໄວ້ໃສ່. ສ່ວນຈານທີ່ວ່າຈະໜຶ້ງປາ ຂ້ອຍຈະເອົາຫອມໃຫຍ່ມາຮອງພີ່ນ້ອງ ແລ້ວກໍເອົາຂີງນີ້ມາຮອງໃສ່. ໃດໆກໍຕາມສູດໃຜສູດມັນເນາະພີ່ນ້ອງເນາະ ເຮັດອາຫານການກິນບໍ່ມີສູດຕາຍໂຕ. ເອົາປານີ້ມາໃສ່ ແຕ່ວ່າປາຂ້ອຍມັນໃຫຍ່ແຮງ ຈົນຊິບໍ່ເບິດຈານວ່າຊັ້ນ ຈົນໄດ້ຄົດໂຕມັນເນາະ. ເອົາຂີງໃສ່ທາງເທິງອີກໜ້ອຍໜຶ່ງ ບາດນີ້ປ່ອຍໃຫ້ນ້ຳມັນຟົດຂຶ້ນ ແບບວ່າຟົດແຮງເລີຍເນາະ. ເອົາໄປໜຶ້ງ ໜຶ້ງລອບແລກ ຂ້ອຍຊິໜຶ້ງ 8 ນາທີພີ່ນ້ອງ ປິດຝາໄວ້ ແລ້ວຫຼັງຈາກນັ້ນຂ້ອຍຊິມາຕຽມເຮັດນ້ຳລາດມັນພີ່ນ້ອງ. ສ່ວນການເຮັດນ້ຳລາດຂອງຂ້ອຍກໍຄືຂ້ອຍເຮັດແບບນີ້ເລີຍ ຂ້ອຍເອົານ້ຳຕານຊາຍແດງໃສ່ ແລ້ວກໍໃສ່ໂຊຍຸ ຫຼືວ່າຊີອິ້ວຍີ່ປຸ່ນນັ້ນລະພີ່ນ້ອງ ໃສ່ຜົງນົວລົງໄປໜ້ອຍໜຶ່ງ ແລ້ວກໍໃສ່ເຫຼົ້າຈີນ ແລ້ວຫຼັງຈາກນັ້ນຂ້ອຍກໍຊິໃສ່ນ້ຳເປົ່າລົງໄປ ແລ້ວກໍໃສ່ຕາມດ້ວຍນ້ຳມັນງາພີ່ນ້ອງ ແລ້ວກໍເປີດໄຟ ແລ້ວກໍຄົນໂຄເລໂຄເລໃຫ້ມັນເຂົ້າກັນ ຫຼືວ່າໃຫ້ນ້ຳຕານມັນແຕກອອກຈາກກັນ ໃຫ້ມັນລະລາຍ ໃຫ້ມັນດີນັ້ນລະພີ່ນ້ອງ. ຊີມເບິ່ງລົດຊາດ ຖ້າມັນໂອເຄ ຫຼືວ່າມັນໄດ້ທີ່ ເຮົາກໍປິດໄຟ ບໍ່ໄດ້ມີຫຍັງຍາກພີ່ນ້ອງ. ເຮັດນ້ຳລາດປາໜຶ້ງຊີອິ້ວແບບສະໄຕຂອງຂ້ອຍພີ່ນ້ອງ ປາຂ້ອຍກໍພໍດີຄົບ 8 ນາທີ. ບາດນີ້ຂ້ອຍຊິເອົາຜັກມາໂລຍໃສ່ຜັກທີ່ເຮົາຕຽມໄວ້ ແຕ່ວ່າຂ້ອຍລືມຖ່າຍໃຫ້ເບິ່ງວ່າ ສ່ວນໜຶ່ງຂ້ອຍເອົາໄປຜັດໃສ່ນ້ຳມັນງາ ໃສ່ຜັກລົງໄປແລ້ວ ບາດນີ້ເອົານ້ຳທີ່ເຮົາຜັດບາງກີ້ມາລາດໃສ່. ຫຼັງຈາກເຮົາລາດນ້ຳປາ ຫຼືວ່ານ້ຳ ເຂົາເອີ້ນວ່ານ້ຳຊີອິ້ວ ນ້ຳລາດມັນນະນະ ແລ້ວຂ້ອຍກໍຊິປິດຝາໄວ້ອີກ ໜຶ້ງຕໍ່ໄປ 2 ນາທີ. ບາດນີ້ກໍເປັນອັນເສັດສິ້ນ ຫຼືວ່າເສັດພິທີໃນການເຮັດປາໜຶ້ງຊີອິ້ວຂ້ອຍພີ່ນ້ອງ ເລີດບໍ່? ສ່ວນໂຕຂ້ອຍຖາມວ່າມັກກິນເມນູນີ້ບໍ່ ກໍບໍ່ປານໃດ ແຕ່ວ່າໃດໆກໍຕາມ ຢາກເຮັດໃຫ້ຫົວໜ້າເພິ່ນຊິມວ່າມັນຜ່ານບໍ່. ຂ້ອຍເຮັດອາຫານຈີນຈັ່ງຊີ້ ປົກກະຕິຂ້ອຍກໍເຮັດແຕ່ອາຫານອີສານ ຫຼືວ່າອາຫານລາວໃຫ້ລາວກິນ ແຕ່ວ່າລາວວ່າມັນແຊບວ່າຊັ້ນ ເພິ່ນຍ້ອງວ່າປານກິນຢູ່ຮ້ານອາຫານພຸ້ນແລ້ວວ່າຊັ້ນ. ຊັ້ນກໍຫວັງວ່າຊັ້ນຊິໄດ້ຕິບພຸ້ນແລ້ວ ເບິ່ງຕິຈານປາເພິ່ນກິນ ເລີດບໍ່ພີ່ນ້ອງ? ຖືວ່າຜ່ານບໍ່ແບບນີ້?